ນ້ອງສາວເພິ່ນຕັກນ້ຳ ພໍ່ແມ່ພີ່ນ້ອງ. ຕອນນີ້ນ້ອງສາວລີເພິ່ນຍິກເອົາຢູ່ພີ້. ນີ້ເດ້ ເຕັມແລ້ວບໍ່? ເຕັມ. ຕອນນີ້ ເອົາ ຕັກເພີ່ມເຮົາອີກ ພໍ່ແມ່ພີ່ນ້ອງ ໃຫ້ມັນເຕັມ. ມື້ນີ້ພາອອກງານສອງມື້. ອອກງານມື້ນີ້ກິນເຂົ້າຢູ່ເທິງແມ່ເຖົ້າເພິ່ນພີ້ໄດ໋. ສະຫວັດດີຄັບ ສະບາຍດີຕອນເຊົ້າ. ມື້ນີ້ຊິມາປັ່ນເຂົ້າເດີພີ່ນ້ອງ ມານວດເຂົ້າເນາະ ກໍຄືມານວດເຂົ້າຢູ່ພີ້ລະ ພໍ່ແມ່ພີ່ນ້ອງ ກາງບ້ານກາງປ່າເນາະ. ບ້ານເພິ່ນກໍຈະຢູ່ກາງປ່າ. ປູກ ເຂົາປູກກັນແຕ່ວ່າຫຼາຍ. ກໍເຫັນອັນເດັກນ້ອຍເຂົາຫາບນ້ຳ ພໍ່ແມ່ພີ່ນ້ອງ. ປາຕິໂທ ຢູ່ກະກາງປ່າກາງດົງເພິ່ນເລີຍ. ອັນນີ້ລູກແມ່ອາວົງບໍ່ ວ້າຍ ລອຍຂຶ້ນມາດຸແທ້ອັນນີ້. ໄປຕັກໄກ່ບໍ່ນີ້ຫະ? ຫາບນ້ຳ ເພິ່ນໄປຫາບນ້ຳພຸ້ນ ຢູ່ກັບປ່າພຸ້ນພີ່ນ້ອງ. ໄປ ໄປ ໄປເບິ່ງນຳກັນ. ອ້າວ ຈະພາກັນໄປເຊີນີ້? ໄປຕັກນ້ຳ. ເອົາ ໄປ ໄປ ສະບາຍດີກ່ອນ. ສະບາຍດີ. ນ້ອງລີເດ້? ສະບາຍດີ. ໄປ ພາໄປ. ມື້ນີ້ສຸເພິ່ນຊິໄປຕັກນ້ຳ ເພິ່ນເປັນກຳມະກອນເດ້ພໍ່ແມ່ພີ່ນ້ອງ. ກຳມະກອນປັ່ນເຂົ້ານະ ແຕ່ເຊົ້າເນາະມື້ນີ້ເນາະ ເລີຍວ່າໄປຕັກນ້ຳໃສ່ຫົວພາດພໍ່ແມ່ພີ່ນ້ອງເນາະ ຕັກນ້ຳໃສ່ອັນຈັກ. ມານີ້ກໍຊິໄດ້ຍ່າງຂຶ້ນ ຍ່າງຂຶ້ນຂັ້ນໄດລິງ ຂ້າມໄປພຸ້ນອີກ ເພື່ອຊິໄດ້ປັ່ນເຂົ້າ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຜູ້ນີ້ບໍ່ມາຕັກນ້ຳກີ້ໜຶ່ງຫັ້ນນະລິ ຫຼືວ່າມີຄົນໃໝ່? ເອີຍ ລະເມືອແລ້ວບໍ່? ອັນນີ້ຈະເປັນບ່ອນນ້ຳກິນກັບນ້ຳໃຊ້ ຈະຢູ່ກາງປ່າທຳມະຊາດ ພໍ່ແມ່ພີ່ນ້ອງເນາະ. ນີ້ເດ້ ຮອດແລ້ວ ຮອດແລ້ວ. ຕັກເອົາບ່ອນນ້ຳໃຊ້ພຸ້ນເດີ. ອັນນີ້ຈະເປັນນ້ຳກິນເດີ ພໍ່ແມ່ພີ່ນ້ອງ. ເຮົາມາມີທັນເນາະ ກີ້ໜຶ່ງຫັ້ນ. ນີ້ ອັນນີ້ຈະເປັນອ່າງນ້ຳກິນເດີ. ເພິ່ນຈະມາຕັກກິນຢູ່ນີ້ ພໍ່ແມ່ພີ່ນ້ອງເອີຍ. ນ້ຳຈະເປັນນ້ຳອອກບໍ່ເນາະ. ພີ້ ເອົານ້ອງສາວເພິ່ນກໍຊິຕັກເອົາຢູ່ພີ້. ໂຕນີ້ຈະເປັນນ້ຳໃຊ້ ໂຕນີ້. ນອນລົງ ກົ້ນກະຕຸກນະ ນອນລົງວິດບໍ່? ນ້ອງສາວເພິ່ນຕັກນ້ຳ ພໍ່ແມ່ພີ່ນ້ອງ. ນ້ຳກະຍິກເອົາໂລດເນາະ ເພາະວ່ານ້ຳໄປໃສ່ຈັກຊື່ໆ ພໍ່ແມ່ພີ່ນ້ອງເອີຍ. ໃຫ້ມັນເຕັມເດີ ລະວັງຂີ້ຄຸຍເດີ ຖ້າຂີ້ຄຸຍບໍ່ເອົາເດ້. ຢ້ານມັນໄປອັນນັ້ນຈັກ ພໍ່ແມ່ພີ່ນ້ອງ ຢ້ານມັນໄປເປື້ອນຈັກແດ່. ຕອນນີ້ນ້ອງສາວລີເພິ່ນຍິກເອົາຢູ່ພີ້. ນີ້ເດ້ ເຕັມແລ້ວບໍ່? ເຕັມ. ຕອນນີ້ ຄ່ອຍໆເດີ ຄ່ອຍໆເດີ ຂີ້ຝຸ່ນນະ. ນອນລົງຂ້າງແນ່ເລີຍ ມັນບໍ່ໄດ້ເຕັມ. ເອົາ ຕັກເພີ່ມເຮົາອີກ ພໍ່ແມ່ພີ່ນ້ອງ ໃຫ້ມັນເຕັມ. ໄປ ເຕັມແລ້ວບັດນີ້. ພາກັນເມືອກ່ອນ ພໍ່ແມ່ພີ່ນ້ອງ ໄປຖ້າຕິດຕາມເບິ່ງວ່າເພິ່ນຊິໄດ້ຈັກສອບເນາະ. ໃນຕອນທີ່ປັ່ນນີ້ ເຮົາຢ້ານບໍ່ໄດ້ຖ່າຍຄລິບໃຫ້ເບິ່ງເດີ ພໍ່ແມ່ພີ່ນ້ອງເດີ ເພາະວ່າມັນຈະບໍ່ມີເວລາຖ່າຍເນາະ ແລ້ວກະຢ້ານໄດ້ປັ່ນເຂົ້າ ປັ່ນອັນນີ້ ຮຸບເຂົ້າຂຶ້ນຫົວພາດ ພໍ່ແມ່ພີ່ນ້ອງ. ສອງມື້ແລ້ວເນາະ ໄປນຳເນາະ. ມື້ນີ້ຄັນວ່າຫຼານດຽວ ກໍຖືວ່າກັບເມືອບ້ານ ພໍ່ແມ່ພີ່ນ້ອງ ແລ້ວກໍໄດ້ຖ່າຍຄລິບແນວອື່ນເນາະ ຊິມີແນວຖາມນ້ອງໆຢູ່ ຖ້າຕິດຕາມເບິ່ງເດີ FC ທຸກຄົນທຸກທ່ານເນາະ. ບ້ານເພິ່ນຢູ່ກາງປ່າ ນ້ຳກິນນີ້ຮອດເດືອນ 4 ເດືອນ 5 ພໍ່ແມ່ພີ່ນ້ອງເນາະ. ຈະເປັນນ້ຳກິນ ນ້ຳກິນນ້ຳໃຊ້ເພິ່ນເນາະ. ເພິ່ນນອນຢູ່ນາ ເຂົ້າເພິ່ນສຸກເລິງເຕັມນາໝົດແລ້ວໄດ໋. ເອົາ ມາລໍຕິດຕາມຮັບຊົມເບິ່ງ ນ້ອງສາວລອຍກັບນ້ອງສາວລີ ຫຼັງຈາກປັ່ນເຂົ້າແລ້ວ ວ່າຊິເມື່ອຍບໍ່ ຫຼືວ່າບໍ່ເມື່ອຍ. ມາໃຫ້ກຳລັງໃຈນ້ອງສາວເພິ່ນເນາະ ແລ້ວກະຕິດຕາມເບິ່ງວ່າ ຫຼັງຈາກປັ່ນເຂົ້າແລ້ວປີນີ້ ຊຸມເພິ່ນຊິໄດ້ເງິນເທົ່າໃດ ແລະ ເອົາເງິນໄປເຮັດຫຍັງ. ມາຖ້າຕິດຕາມເບິ່ງນຳກັນ ພໍ່ແມ່ພີ່ນ້ອງ ສອງນ້ອງສາວ ນ້ອງສາວລອຍກັບນ້ອງສາວລີເນາະ. ຕິດຕາມເບິ່ງເດີພີ່ນ້ອງເດີ. ແລ້ວນະ ໄດ້ 31 ສອບ. ທີ່ເບິ່ງກອງເພີງເພິ່ນ ໃຄແຕ່ວ່າເພີງເພິ່ນແກ້ວແລ້ວນີ້ ຄັນເພີງຕັດນີ້ແຮງກວ່ານີ້ເນາະ ສ່ຳເຂົ້າ 100 ສອບເລີຍ ຄັນເພີງຕັດນີ້. ອັນນີ້ເພີງເພິ່ນແກ້ວ ເພິ່ນແກ້ວມືເອົາໄດ໋ນີ້. ເບິ່ງແດ່ ລູກຫຼານເພິ່ນນີ້ເຕັມຢູ່ນີ້. ເພິ່ນນອນຢູ່ນາເລີຍເດ້ ພໍ່ລຸງເພິ່ນນີ້ ເຂົ້າເພິ່ນສຸກເຕັມໝົດພຸ້ນ ທົ່ງນາພີ່ນ້ອງ. ນີ້ຖຽງນາເພິ່ນ ນອນຢູ່ນາ ລ້ຽງງົວ ລ້ຽງງົວລ້ຽງໄກ່ ບັນຍາກາດຄັກຫຼາຍ. ອັນນີ້ນອນຢູ່ຖຽງນີ້ໝົດເລີຍບໍ່? ເບະຢູ່ນີ້ບໍ່? ເຊົາແລ້ວບໍ່ ໄປຫາຜູ້ສາວນະ? ຜູ້ສາວປາກເຊຄິດຮອດແລ້ວ. ມີຈະໄປອີກນະ? ມີໄປເລີຍ ດຽວໄປຫາເກັບໝາກກະເພ ໝາກກະເພເລີ່ມສຸກແລ້ວເດ້ນີ້ ໝາກກະເພນ້ອຍເດ້. ໂຕລາວວ່າໄປນະ. ຜູ້ນີ້ນ້ອງລາບໍ່ຜູ້ນີ້? ຜູ້ນີ້ໄດ້ສາມາແຕ່ບ້ານເລີຍນີ້ ທົ່ງກວ້າງ. ສຸກແລ້ວບໍ່ ເຂົ້າຢູ່ນາໂຕນະ? ຢູ່ບ້ານສຸກແລ້ວ. ເພິ່ນມາກ່ຽວເຂົ້າຊ່ອຍພີ່ນ້ອງ. ປັ່ນເຂົ້າລານທີສອງບາດນີ້ ນີ້ ຕົວນີ້ແຄມນ້ຳ. ເບິ່ງໃນກົກມະພ້າວເພິ່ນນີ້ ປັ່ນໃສ່ກົກມະພ້າວໄດ້ເດ້ນີ້. ໄດ້ເພິ່ນເລີ່ມມາກິນມື້ນີ້ ໄດ້ຕົ້ມປາກັບໝົກປາ. ກິນເຂົ້າຢູ່ຖຽງແມ່ເຖົ້າອີກ ພໍ່ແມ່ພີ່ນ້ອງ. ປັ່ນເຂົ້າລານທີສອງເດີມື້ນີ້ກໍໄດ້. ນີ້ ບັນຍາກາດຍາມເຊົ້າໆ ກິນເຂົ້າຢູ່ຖຽງນາເພິ່ນ. ໄປ. ມາ ເອີຍ ເດີນມາ ມານີ້ມາ ມາກິນເຂົ້ານຳກັນ. ມື້ນີ້ພາອອກງານສອງມື້. ອອກງານມື້ນີ້ກິນເຂົ້າຢູ່ຖຽງແມ່ເຖົ້າເພິ່ນພີ້ໄດ໋. ຈັກໜ້ອຍນີ້ກໍເລີ່ມງານອີກ ເລີ່ມງານຂອງເພິ່ນນີ້ເຈີສຶກໜັກວ່າຊັ້ນ. ເຂົ້າເພິ່ນຫຼາຍເດ້ ເຂົ້າເພິ່ນຫຼາຍ ປະມານ 40-50 ສອບພຸ້ນແຫຼະ. ໄປ ເມືອແລ້ວພໍ່ແມ່ພີ່ນ້ອງ ບາດນີ້ ມື້ນີ້ສອງຫຼານເນາະ ຫຼານລະ 31 ສອບ. ຫຼານກີໜຶ່ງນີ້ກໍໄດ້ 31 ແຕ່ວ່າເຮົາບໍ່ໄດ້ຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງຊ້ຳເນາະ ຕອນທີ່ວ່າຈົບງານເນາະ ພໍ່ແມ່ພີ່ນ້ອງ. ເອົາ ຕອນນີ້ກໍເຮົາກໍຊິໄດ້ອຳລາພາຈາກ FC ທຸກຄົນທຸກທ່ານ ຂອບບຸນຂອບຄຸນທີ່ຮັບຊົມເບິ່ງເນາະ. ສະຫວັດດີ ແລ້ວກໍສະບາຍດີໝົດທຸກຄົນທີ່ຮັບຊົມເບິ່ງເນາະ. ວິດີໂອໜ້າ ຄລິບໜ້າ ພໍ້ກັນໃໝ່ເດີພີ່ນ້ອງເດີ. ຝາກຕິດຕາມ ແລ້ວກໍກົດໄລກົດແຊ ເປັນກຳລັງໃຈໃຫ້ນ້ອງໆເນາະ ໄດ້ເຮັດຄລິບອອກມາ ມີກຳລັງໃຈໃຫ້ຖ່າຍທອດໃຫ້ FC ໄດ້ເບິ່ງໄດ້ຊົມນຳກັນໃນຄັ້ງຕໍ່ໄປພີ່ນ້ອງ. ບາຍ.